ຮັລໂຫຼ ເອົາແມ່ຂາວທີ່ເພິ່ນກາຍມາແລ້ວໄປປະຈຳທີ່ເລີຍເດີ ບ່ອນທາງຕັ້ງທີ່ເພິ່ນກຳນົດໄວ້ເນາະ. ຍັງປະຕິກຸນລັງ ອະສຸຈິ ອະສຸພັງປະຕິກຸນລັງ ຮູບກໍດັບ ນາມກໍດັບ ກັບເປັນນ້ຳເປັນໄຟສຽງແລ ອິຕິປິໂສ. ເອົາ ຕອນນີ້ກໍຖືວ່າ ປະຕິກຸນລັງ ກຳລັງເຄື່ອນຍ້າຍສະລີລະສັງຂານ ກໍຄືຮີບ ມາບັນຈຸທີ່ຫໍພະເມນ ກໍຄືກາຍສັງຂານຂອງຍາພໍ່ຂານ ແສງສະຖິດ ກຳລັງເຄື່ອນຍ້າຍມາສູ່ຊາປະນະສະຖານອັນຊົ່ວຄາວແຫ່ງນີ້ ໂດຍມີການນຳໜ້າ ຫຼືວ່າ ມາຮອດສະຖານທີ່ແລ້ວ ຫຼັງຈາກ ເອົາ ຫຼັງຈາກມາຮອດແລ້ວກໍຂໍເຊີນເດີແມ່ຂາວ ພໍ່ຂາວໄປນັ່ງທາງເຕັນ ທາງດ້ານວັດນີ້ເດີ ເຕັນທີ່ຄະນະກຳມະການເພິ່ນຈັດໄວ້ ກໍຄືເຕັນເບື້ອງທາງພູງູ ຫຼືວ່າທາງເລກທີ 13 ກໍເປັນເຕັນຂອງພະເດດພະຄຸນຍາທ່ານ ຫຼືວ່າຄະນະສົງ ແລ້ວກໍສາມະເນນກໍນັ່ງຢູ່ທາງຫຼັງພະສົງພຸ້ນເນາະ. ເຕັນທາງໄປອອກທາງດ້ານທາງບ້ານນີ້ກໍເປັນເຕັນຂອງທາງດ້ານການນຳ. ເຮັດ ເຮັດ. ຕອນນີ້ກໍກຳລັງເຄື່ອນຍ້າຍເອົາຮີບສົບຂຶ້ນສູ່ຊາປະນະສະຖານ ແລ້ວຈາກນັ້ນກໍຈະໄດ້ວຽນ ໄດ້ປະຈຳຢູ່ເພິ່ນເລີຍໄດ້ ຕຽມລໍເບິ່ງຄູບາອາຈານ. ເອົາ ອ້າຍຈົວ ຫຼັງຈາກແລ້ວ ແລ້ວກໍໄປທາງພຸ້ນເດີ ໄປທາງຫຼັງ ທາງດ້ານເຕັນຂອງຍາທ່ານໃຫຍ່ເນາະ. ແມ່ຂາວໄປທາງເຕັນທາງດ້ານວັດ ຫຼືວ່າບ່ອນໃດຕັ້ງບໍ່ພໍກໍສາມາດເອົາ ຮັລໂຫຼ ຮັລໂຫຼ ໜຶ່ງ ສອງ ສາມ ເອົາສາດປູເນາະ. ກະຫຍຸ້ງຍາກຢູ່ເດີ ສິລະວັດ ບ້ານດອນໄຊເອີຍ ເພາະວ່າແມ່ຂາວນີ້ຫຼາຍກວ່າໂຕະກວ່າຕັ່ງແລ້ວເນາະ. ເອົາສາດມາໃຫ້ປູນັ່ງເລີຍເນາະ. ສະຖານທີ່ນີ້ກະບໍ່ໝົດນີ້ນະເນາະ ຄືວ່າຈຳບ່ອນອັນນ່າ ຄະນະກຳມະການຂອງເຮົາ ທີ່ວ່າໃຫ້ບູຊາຜ້າໄກ ຫຼືວ່າດອກໄມ້ຢູ່ແລ້ວ ດຽວນີ້ເຕັມຢູ່ແລ້ວ. ເພິ່ນວ່າມີຜ້າພົມຢູ່ທາງຫຼັງ ອັນນີ້ເອົາມາປູໃສ່ທາງໜ້າ ແລ້ວກໍຜ້າດຽວນັ່ງຕື່ມເນາະ. ພວກແມ່ຂາວ ພໍ່ຂາວ ຄືວ່າມີ ເພິ່ນວ່າມີຢູ່. ອັນນີ້ແຫຼະພະລາກຸສົນຜົນບຸນຂອງເພິ່ນເນາະ. ລູກຫຼານຜູ້ໃດກໍຢາກບວດຫາ ຢາກບວດຈູງ. ເອົາ ເຮັດເອົາບຸນນຳກັນເນາະ ຢືນສາກ່ອນ. ຈະພິຈາລະນາໃໝ່ ຈະເຮັດແນວໃດລະເນາະ ສະຖານທີ່ກໍຖືວ່າສົມຄວນຢູ່ ແຕ່ວ່າເຮັດແນວໃດ ລູກໆຫຼານໆ ຍາດຕິພີ່ນ້ອງ ຜູ້ໃຫຍ່ໃຈບຸນຂອງພວກເຮົາ ມີສັດທາບວດຈູງເນາະ ກໍວ່າກັນບໍ່ໄດ້ ສະຖານທີ່ຂອງເຮົາກໍຈົນວ່າບໍ່ມີບ່ອນຢູ່ເນາະ ຄິດວ່າບຸນຄຸນຂອງເພິ່ນເນາະ ຄຳສູ່ຂອງເຮົາ ເຮັດແນວໃດ ປາສະຈາກບໍ່ໄດ້ ເພາະວ່າເຮົາກໍຢາກເຮັດບຸນ ຢູ່ໃນວັດມາປູຕື່ມ. ຕັ້ງຫຼາຍບ່ອນ ນີ້ເລີຍກໍປິດເລີຍ ຢູ່ນີ້ນະ ໃຫ້ເພິ່ນດູເລີຍ. ຮັລໂຫຼ ເອົາ ຕອນນີ້ກໍກຳລັງຈັດ ຫຼືວ່າ ກຳລັງປະກອບເນາະ ເຂົ້າຮີບເມມຂຶ້ນສູ່ຊາປະນະສະຖານ ແລ້ວກະປະດັບຕົບແຕ່ງ ກະຖືວ່າເຄື່ອງປະດັບປະດາສ່ວນໜຶ່ງ ກະຖືວ່າເປັນ ຮ້ານ ເປັນລະບຽງຂຶ້ນ ກໍຖືວ່າມີສັດທາຫຼາຍທ່ານຫຼາຍຄົນເນາະ ເປັນຕົ້ນເພິ່ນວ່າ ທາງນັກທຸລະກິດໜຸ່ມເມືອງປາກກະດິງ ເພິ່ນກໍໄດ້ມາຕົບແຕ່ງດອກໄມ້ຢູ່ແອວຂັນຫໍພະເມນ. YouTube YouTube ກ້ອງຄູບາຕາຫວະ? ໂອ້ ຂະນະນີ້ກໍທາງພະເດດພະຄຸນປະທານຜູ້ນຳຂອງຕົນຍາດໂຍມມາແລ້ວ ກໍຫາບ່ອນນັ່ງເດີ ຫາບ່ອນນັ່ງລົດສະຖານທີ່ເນາະ ບໍ່ໃຊ້ເວລາຢູ່ພໍສົມຄວນເນາະ. ອອກຕົນຍາດໂຍມມາເຖິງຕົງນີ້ເປັນຂອງພໍ່ແມ່ແລ້ວ ກໍຫາບ່ອນນັ່ງລົດ ບ່ອນໃດເໝາະສົມກໍແລ້ວແຕ່ອະນາໄສເພິ່ນເນາະ ເພາະວ່າຫຼັງຈາກຕົກແຕ່ງວຽກເຂົ້າເປັນພິທີເປັນການເນາະ ທີ່ໄດ້ຄະນະກຳມະການຕົກແຕ່ງໄວ້ ພິທີການກໍໄດ້ໃຊ້ເວລາພໍສົມຄວນ ໄດ້ຫາບ່ອນນັ່ງລົດແລ້ວແຕ່ອະນາໄສບ່ອນໃດເໝາະສົມເນາະ. ອັນທາງອັນແມ່ຂາວເມື່ອກີ້ເຮົາກັບເພິ່ນເດີ ໄປກັບເພິ່ນເດີ ທິດໃຕ້ເນາະ ໄປທາງທິດໃຕ້ ອອກຕົວນີ້ເນາະ ໄປທາງທິດໃຕ້ ອີກທັງເຕັ້ນນຳທາງສາທິດເໜືອ ເປັນໝໍ້ການນຳພາກລັດເນາະ ການນຳພາກລັດກະນຳທາງທິດເໜືອເນາະ ທາງທິດໃຕ້ເປັນອັນແມ່ຂາວ ແມ່ຊີແມ່ຂາວເຮົາເນາະ ອອກຕົນຍາດໂຍມໄປຟັງສ່ວນກະແລ້ວແຕ່ອະນາໄສ ບ່ອນໃດເໝາະສົມກໍນັ່ງ ບໍ່ແມ່ນໄປນັ່ງຕັກຄູບາເໝາະສົມເນາະ ບ່ອນນັ້ນ ແລ້ວກໍໄປຫາບ່ອນນັ່ງໂລດ ເພາະວ່າຂະນະນີ້ກໍໃຊ້ເວລາຢູ່ພໍສົມຄວນ ຫຼັງຈາກຕົກແຕ່ງແລ້ວ ຈະເຂົ້າສູ່ພິທີການຕ່າງໆ ຂອງເຮົາ ນີ້ກໍໃຊ້ເວລາພໍສົມຄວນ ທາງພະອາຈານກໍໄດ້ບໍລິການໄດ້ເຂົ້າສູ່ພິທີ ຫຼັງຈາກກ່າວຄຳໄວ້ອາໄລແລ້ວ ກໍຖືສາສະໜາເນາະ ອາຈານເນາະ ໄປຕາມຂັ້ນຕອນ. ເອົາ ຖືວ່າຕອນນີ້ກໍທາງຄະນະກຳມະການ ຫຼືວ່າເພິ່ນກໍໄດ້ຕົບແຕ່ງຫໍພະເມນ ຈັດແຈງໃຫ້ເປັນທີ່ຮຽບຮ້ອຍເນາະ. ອອກຕົນຍາດໂຍມ ພໍ່ຂາວແມ່ຂາວ ຊອກບ່ອນນັ່ງບ່ອນພັກບ່ອນເຊົາເດີ. ພໍ່ອອກ ໂອ້ ເນາະ ທາງພີ້ເພິ່ນກໍນັ່ງລົງພື້ນເລີຍ. ກໍຖືວ່າສະແດງເຖິງຄວາມນອບນ້ອມ ຫຼືວ່າເຮົາມາໃນມື້ນີ້ກໍມາສົ່ງດວງຈິດວິນຍານຂອງຍາພໍ່ຈັນຄານ ແສງສະຖິດ ກໍຄືເພິ່ນໄດ້ເປັນບຸກຄົນອັນໜຶ່ງທີ່ໄດ້ສະຫຼະຢ່າວເຮືອນເຂົ້າມາບວດໃນພະພຸດທະສາສະໜາ ກໍເປັນເວລາ 30 ປີເນາະ. ລວມອາຍຸເພິ່ນກະ 82 ພັນສາ 82 ປີ ລວມພັນສາກະ 30 ພັນສາ ກໍຖືວ່າເພິ່ນໄດ້ເຂົ້າມາບວດໃນພະພຸດທະສາສະໜາ ໄດ້ມານຳພາອອກຕົນຍາດໂຍມໄປສ້າງວັດວາອາຮາມ ເປັນຕົ້ນກະແມ່ນວັດປ່າດົງທອງທຳມະລັງສີ ບ້ານດອນໄຊ ນັບຕັ້ງແຕ່ຖາງປ່າຖາງດົງພຸ້ນເນາະ ຈຶ່ງມາເປັນວັດວາສາສະໜາ ເປັນສາສະໜະສະຖານ ຈະເລີນຂຶ້ນມາເຖິງທຸກມື້ນີ້ ກະຍ້ອນການນຳພາຂອງຍາພໍ່ ແລະ ກໍອອກຕົນຍາດໂຍມ ຊາວສາສະນິກະຊົນທັງຫຼາຍ. ເປັງ ເຄື່ອງທີ່ໃຫຍ່